ສີ່ມື້ຮອດບ້ານປັບນີ້. ຢູ່ໜອງເປັດນີ້ນະ ໜອງເປັດອັນນາກະປົງນີ້ນະ. ຄັນເອົາຮູບມາໃຫ້ເຈົ້າສູດນີ້ ແມ່ນຄັນຕາຍກໍແມ່ນຮູ້ຈັກບໍ່? ຈັກຫັ້ນແຫຼ້ວ. ຄັນບໍ່ຕາຍແລ້ວແມ່ນກໍຮູ້ຈັກອີກ. ຮູ້ຈັກ ຕາຍກໍຮູ້ຈັກ ຍັງຮູ້ຈັກ. ຂາຍແພງບໍ່? ອັນນີ້ເດີນີ້ ກໍຊິສູດໝໍຊົມພູນີ້ເປັນຈັ່ງຊີ້. ດຽວໆໆ ເລື່ອງອັນນີ້ ຊິຖາມເລື່ອງຄ່າຂາຍ ມັນແພງບໍ່ຄ່າຂາຍ? ເອົາ 650,000 650,000 ພັນໜຶ່ງນະເນາະ. ຢາກມາຫຼືບໍ່ມາກໍແມ່ນຕ້ອງເສຍ 650,000. ເອົາແລ້ວ ຂອງຂາຍສູດເຮົາເນາະ ຄັນບໍ່ຢາກເສຍກໍບໍ່ສູດ. ເອີ ມັນເຈົ້າມີທາງເລືອກຢູ່ເນາະ. ໝໍຊົມພູນີ້ ອັນນ້າບ່າວມັນກໍຢູ່ໃນໂຮງໝໍກຸ່ມນີ້ເດ້ນີ້. ເອີ ບ່າວຫຍັງກໍລືມເຈົ້ານີ້ ມື້ນັ້ນລະໄປເຂົ້າໂຮງໝໍ ແມ່ເຖົ້າເຮົານີ້ ແມ່ເຖົ້າອັນບ້ານໂນນມ່ວງນີ້ ໄປເຂົ້າໂຮງໝໍແລ້ວ ຢູ່ຄົນລະຫ້ອງກັບເຂົານະ ມື້ແລງມາແລ້ວໄປຫຼິ້ນນຳກັນເນາະ. ໂດຍ ແລະຕົວເອງເວົ້າ ບໍ່ເຮີ້ຍ ໃຜບໍ່ຢາກສູດ ອັນໃຜປະລູກປະເມຍລະມາເດີ ເຮົາຊິສູດ. ພີ່ນ້ອງ ເປີດພາບຂຶ້ນກໍໄດ້ ຝົນຟ້າມືດມາແລ້ວ ຕອນນີ້ກໍໄດ້ມີກົກໝາກມ່ວງ ໝາກມັນ ໝາກຫວດ ໝາກລຳໄຍ ໜໍ່ໄມ້ ໜໍ່ແມງ ໄກ່ກາໜ້າໜຽວ ບັນໄດລິງ ຄອກງົວ ຄອກຄວາຍ ຕຽງນອນ ຕຽງນັ່ງ ໝູ່ເພື່ອນຢູທູບ ທີມງານ ເຕັມບຶກໆຢູ່ ພີ່ນ້ອງ. ເລົ່າເລື່ອງໃດແລ້ວ? ບາດນີ້ກໍກິນຢາແລ້ວກໍຢູ່ໃນເຮືອນ ໃນເຮືອນລະນອນເທິງນີ້ ເວົ້າແມ່ນລາວ ມຶງຢູ່ໃສ? ຢູ່ເຊໂນ ເຊໂນບ້ານໃດ? ບ້ານກຸດແຄ. ໂອ້ ລາວ ໂຕໄປຫຍັງ? ຫາຊື້ຄວາຍ ຫັ້ນເດ້ ລາວວ່າ ຢູ່ຫັ້ນໂຕໜຶ່ງ ຢູ່ຫັ້ນໂຕໜຶ່ງເດີ ລາວວ່າ ຄວາຍຫາກ ຈັກເຂົາຊິຂາຍບໍ່ຂາຍ ຫາກຄວາຍ ລາວວ່າ ເຂົາຜູກມ້ຽນມັນບໍ່ໄດ້ປ່ອຍ ມັນກໍໄຜ່ຄືແບບອັນຫຸ້ມ ອັນນີ້ຂ້ອຍນີ້ແຫຼະ ຂ້ອຍເລີຍໄປຜູກໄວ້ຫັ້ນ ຄວາຍ ຂີ່ມັນຈົນພຽງພຽງນີ້ ຂ້ອຍຖືກຕູ້ໂຕນັ້ນ ປໍ ຊື້ 3,000 ຄວາຍເຖິກໂຕນັ້ນ 3,000 3,000 ເງິນປົດປ່ອຍ. ຄວາຍຕູ້ຫັ້ນໃດ ອັນຄວາຍຕູ້ໂຕນັ້ນ 3,000 ຈະຊ່ຳຊ້າງ 3,000 ບາດ ຫຼື 3,000 ກີບ 3,000 ປົດປ່ອຍ ຈັ່ງເວົ້າຢູ່ ແມ່ນຫຍັງເປັນ 3,000 ບາດລະໃດ ເງິນປົດປ່ອຍ ເງິນແຕ່ກີ້ບໍ່? ເອົ້າ ແບບໃດ ແຕ່ກີ້ຈັກຫຍັງແຫຼະ ເງິນ ບໍ່ຮູ້ເລີຍ ຕູ້ຈານ ໃນພວກຫຼານ ເງິນຫວຽດນາມ ເງິນປົດປ່ອຍ ບໍ່ເຫັນບໍ່ ເງິນປົດປ່ອຍ ມັນກໍຈະຄືກັນກັບໃບຫ້າເຮົາຄູ່ມື້ນີ້ ມັນບໍ່ຮູ້ ເງິນໃບຮ້ອຍເນາະ ໃບຮ້ອຍ ຮູ້ແລ້ວ ສຳຫຼານສຳລູກເນາະ ແຕ່ເຮົານີ້ບໍ່ຮູ້ດອກ. ບາດນີ້ກໍຊື້ເອົາຄວາຍໂຕນັ້ນ 3,000 ລົງມານີ້ ໄດ້ຄວາຍອັນ ຕີເປັນເງິນກີບເປັນບໍ່ ເງິນນະ ຈັກ ພັນໜຶ່ງມັນເທົ່າໃດ? ຄົນຫ້າຄົນໄປນຳກັນ ໄດ້ຄວາຍຫົກໂຕ. ອໍ ຈັກມາເມື່ອຍຍ່າງຕິ ແຕ່ແກ້ມມຸມແກ້ມຈອນ ມັນບໍ່ແມ່ນໃກ້ເດ້ພຸ້ນ ທ່າແຮ່ຊົບເຊພຸ້ນ ຈູງລັດມາໃສ່ອັນນາກຸຈານນີ້ ມາຂາຍຢູ່ພີ້ ມາຂາຍຢູ່ເຊໂນພີ້ແຫຼະ ມາຂາຍຢູ່ບ້ານພີ້ແຫຼະ. ອໍ ມາຂາຍຈັກໄດ້ກຳໄລ ຈັກ ຄ່ຳຢູ່ໃສນອນຢູ່ຫັ້ນເນາະ ຕູ້ເນາະ. ດີ ບໍ່ ສອງມື້ໃດ ມາຕິດບໍ່ຮອດນີ້ ນອນຢູ່ບ້ານທົ່ງບ້ານນານີ້ໃດ ມານອນໃກ້ໆ ມັນມືດລະ ຢ່ານອນຢູ່ຫັ້ນ ຕື່ນເຊົ້າມາກໍຮອດແຕ່ເຊົ້າດອກ. ກໍບ້ານດົງນ້ອຍ ບ້ານນີ້ແຫຼະມາຊື້ ບໍ່ໄດ້ບ້ານອື່ນດອກ ຊຸມໄທທາແລ້ວ ປ້າ ເຂົາມາເຫັນຄວາຍຕູ້ນັ້ນ ປ້າ ເທ່ ໃຫຍ່ຄັກກໍໃຫຍ່ແນ່ ຈົນຄວາມດຳມັນອີກກໍຈຳປານບຶ້ງ. ໂອ້ ເຂົາຄວາຍໂຕນີ້ຂະໜາດນີ້ ຂາຍໄດ້ກຳໄລຈັກໄດ້ຜູ້ໜຶ່ງຫຼາຍປານໃດ ຄາວນັ້ນໄດ້ຫຼາຍເຕີບໃດ. ຈັກຊັ້ນໃດແຫຼະ ແຕ່ຍັງບໍ່ລືມໄດ໋ ຂຶ້ນໄປຢາມລາວເດ້ ໄປຫາແປງວິທະຍຸແປງໂມງ ຮອດເຮືອນລາວອີກ. ໂດຍ ລາວໄປເຫັນແລ້ວບັດນີ້ຂຶ້ນໄດ້ບໍ່ ເຮັດຄືບໍ່ຈັກ ຂຶ້ນໄດ້ບໍ່ເນາະ ພໍ່ໃຫຍ່ເຮືອນນີ້. ອ້າວ ກໍຂຶ້ນໄດ້ແຫຼະ ລາວຊິເປັນຫຍັງ ກູກໍຢູ່ໃນເຮືອນນີ້ ກູກໍຂຶ້ນໃນຫັ້ນແຫຼະ ລາວ ມັນໄປຫາກັນຊຸມື້ນີ້ ບໍ່ແມ່ນລາວຊິເວົ້າເຈາະຈົງເຈົ້າໂລດໃດ. ພວກແນວຄົນບໍ່ໄດ້ຢ້ານໃຜເດ້. ຄັນວ່າມ້າລາວໂຕໜຶ່ງບັກໃຫຍ່ ສູງພຽງໜ້າຜາກນີ້ ມ້າເຖິກອັນນັ້ນ. ບັດນີ້ອັນຊິໄປດອງບໍ່ ຫຼືວ່າໄປບຸນໄປຫັ້ນນີ້ນະ ບໍ່ແມ່ນລາວຊິຂີ່ໃດ ຂີ່ຫາຂີ່ຫຼັງມັນຫັກ ແຕ່ບໍ່ແມ່ນວ່າຊິໃຊ້ໃຫຍ່ ເອົາດຶງໃຫ້ມັນໄປເອງມັນນີ້ ມີຄົນຈູງອີກໃດ. ຄົນມາປົວນຳລາວແຫຼະ ປົວເປັນປອບນະ ຊ່ຳພະຍາ ແລ້ວປົວຜີປອບນະ ເຊົາເບິດ ເທົ່ານັ້ນ ຊ່ຳພະຍາ ຍັງກໍນັ່ງແຕ່ຂ້າງຫຼັງຊື່ໆເນາະ. ເອີ ເຮັດຫຍັງເລີຍ ນັ່ງແຫຼະ ຄັນຈູງໄວ້ກໍມຶງພ້າວໄປໃສໄດ໋. ອັນວ່າຈະຜູ້ຈູງນັ້ນ ຄັນຈູງຊ້າ ເອົ້າ ມຶງບໍ່ເຮັດໄດ້ ບໍ່ຍ່າງຊະບໍ່ດຽວນີ້ນະ. ເຮັດໄດ້ກໍຜິດເຈົ້າວ່າ ແນວໃດກໍຜິດເນາະ. ໂອ້ຍ ເອີ ຕົວເອງວ່າ ໄປມື້ນັ້ນແຫຼະ ໄປກິນດອງເຂົາ ລາວຊ່ອຍເທົ່າໃດໃຫ້ຊ່ອຍເທົ່ານັ້ນເດີ. ໄປແລ້ວ ຕົວເອງນີ້ບັດຂອງແປງວິທະຍຸແປງໂມງ ບັດມີແນ່ເງິນເນາະ ຊ່ອຍ 20 ກີບ. ໂອ້ ລາວວ່າ ບ່າວຮັ່ງ ລາວວ່າ. ລາວເວົ້າກັບເຮົາເດ້ ບັດມາຮອດເຮືອນ ເຈົ້າຊູເອົາ ເຈົ້າຊູຊ່ອຍແບບນັ້ນເດີ ຂ້ອຍຊ່ອຍເທົ່າໃດກໍຊ່ອຍນຳຂ້ອຍຊ່ຳນັ້ນ ມັນແພ້ປຽບຂ້ອຍໃດ໋ ຂ້ອຍຊ່ອຍຫ້າ ເຈົ້າບໍ່ຊ່ອຍ 10 ວ່າ. ໂອ້ ມື້ນັ້ນຕົວເອງລາວຊ່ອຍ 5 ກີບ ຕົວເອງມາຊ່ອຍ 20. ໂອ້ ບ່າວຮັ່ງ ລາວວ່າ ລາວວ່າໃສ່ຂ້ອຍໃດ໋. ໂອ້ ມັນຈະເຮັດໃດກໍຜິດເນາະນີ້ວ່າ ບໍ່ປາກ. ຕັ້ງຊື່ໃຫ້ ບັດມາເຮືອນລາວບອກໄດ້ບັດນີ້ ຊ່ຳກັນກັບຕາແຊງຄອນ ຢູ່ບ້ານນັ້ນນາພີລາງ ກໍໄປເຊົ່າເຮືອນລາວນີ້ ອັນນັ້ນກໍຄືກັນ ອັນຕົວເອງກໍໄປຊ່ອຍເວົ້າຄືກັນນະ ຄັນຂ້ອຍຂຶ້ນໄປນາພີລາງນີ້ ຄືຊິບໍ່ເຫຼືອໂລດ ອັນເມຍນັ້ນ ຫາກຂ້ອຍບໍ່ໄດ້ໄປນີ້ ຈັກວ່າຊິໄປກັບບໍ່ເຈົ້າແລ້ວ ຟັງເບິ່ງກ່ອນ ນາພີລາງ. ບ່າວຮັ່ງ ຄັນຊ່ອຍລື່ນເພິ່ນນະ. ເອີ ໃຊ່ ຊ່ອຍລື່ນເພິ່ນ ລາວເວົ້າໂລດ ບ່າວຮັ່ງ ລາວ ຂຶ້ນໃຫ້ເລີຍເນາະ. ເອີ ຕ້ອງໃຫ້ຊ່ອຍຊ່ຳລາວ. ຂອງຄົນຢູ່ຫັ້ນກໍລື່ນຫຼາຍ ສ່ຽວກໍມີ ພັນໂທຄຳມີນ ໝໍຄຳມີນ ກິນເຝີດື່ນນະ ຊິເວົ້າບ່າວ ໄປແລ້ວ ແປວ່າລົດຈັກນີ້ໄປມື້ດຽວກໍຮອດ ບາງເທື່ອຊິໄປແຫຼະ ຢາກໄດ້ໂທລະສັບອີກເຄື່ອງ ໄປນາພີລາງ ມັນຫຼາຍຄົນຮູ້ຈັກກັນຢູ່ເດ້ ໄວ້ຖ່າຍຄລິບ ລັດໄຊ ບ່ອນຫ້ວຍງົວນີ້ ຂອງເມຍລາວ ເມຍລາວຢາກໄດ້ໄອໂຟນ ໄປຫາເມຍ ຂ້ອຍຕິດຜູ້ສາວຜູ້ໜຶ່ງຕອນນັ້ນ ຕອນໄປແປງວິທະຍຸແປງໂມງ ເບິ່ງເດີ ໄປນຳກັນນີ້ ໝໍລ້ວນ ໝໍອູ້ມ ພໍ່ທວງ ພໍ່ອູ້ມ ເຂົານຳໄປເລື່ອຍໄມ້ ຕິດຜູ້ສາວຜູ້ໜຶ່ງ. ເອີ ຕິດຜູ້ສາວຜູ້ໜຶ່ງ ອັນເອື້ອຍບັກອັນນີ້ແຫຼະ ເອື້ອຍບັກນະນີ້ ໃນສະໜາມໄຊ ມັນມາເອົາເມຍຢູ່ນີ້ ເອົາອັນສາວໄປຍັງຢູ່ ຄົນບ້ານນາກະເຊາະ ລູກຕາອານນີ້ ແລ້ວບັດນີ້ລະຂ້ອຍໄປນັ້ນ ຂ້ອຍໄປແປງວິທະຍຸ ແປງໂມງ ເງິນອັນ ເງິນກີບ ເງິນກີບເກົ່າ ເງິນອັນກີບຫົວໜາມນີ້ ຂ້ອຍໄດ້ອັນລອງເກີບອັນທະຫານທີມມາພີ້ ແມ່ນບໍ່ ເຕັມ. ເອີ ອັນເງິນກີບເກົ່າອັນໃດ 300 ປາຍນີ້ 300 ກວ່າກີບນີ້ ແຕ່ໄດ້ນັ້ນ. ບາດນີ້ລະມາ ບາດນີ້ມາແຕ່ພຸ້ນແຫຼະ ມາແຕ່ເໜືອພຸ້ນ ເງິນນັ້ນຈ້າງລົດມາ ຈ້າງລົດຫວຽດນັ້ນ ຈ້າງແຕ່ເຊຕະໝວກມານີ້ນັ້ນ ຜູ້ໜຶ່ງ 20 ກີບ ກໍຄິດເບິ່ງຫັ້ນແຫຼະ 20 ກີບນີ້ແພງບໍ່ນະ ຫວຽດໄດ້ເອົາເງິນນັ້ນ ຂ້ອຍຈ້າງໃຫ້ເບິດ ຄົນສີ່ຄົນຫ້າ ເຖິງຂ້ອຍນີ້ 100 ໜຶ່ງ ຈ້າງອັນຫວຽດນັ້ນ. ປາດໂທ້ ຈ້າງແຕ່ເງິນຕະກີ້ 100 ໜຶ່ງມີຄ່າຂະໜາດເນາະ. ປາດໂທ້ ສ່ຳ 100 ຫຼຽນ. ຂ້ອຍນັ້ນໄດ້ເງິນນັ້ນ ເງິນກີບເງິນເຈ້ຍນີ້ນັ້ນ 4000 ກໍຄິດເບິ່ງຫັ້ນແລ້ວ 4000 ກີບ. ບາດນີ້ເງິນກີບເກົ່ານັ້ນໄດ້ 300 ມັນຫຼາຍເດ້ເງິນ ຊຸມມັນຊຸມວ່າພໍ່ທວງ ໝໍອູ້ມ ໝໍລ້ວນນີ້ໄປເລື່ອຍເອົາເງິນກີບເກົ່າ ເອີ ເອົາອັນເງິນກີບເກົ່າເງິນຮາງຫັ້ນນາ ແຕ່ກີ້ນະ ໄດ້ເງິນ 20 ກີບ ເບິດໝູ່ເພິ່ນນັ້ນ. ບໍ່ເຮົາ ຕົວເອງໄດ້ 300 ບໍ່ໄຫວເຈົ້າ ມາບັດນີ້ຕົວເອງກໍບໍ່ໄດ້ບອກເລີຍ ບອກແຕ່ເພິ່ນນັ້ນ ຟັງເບິ່ງນີ້ແຫຼະ ມັນຊິອັນນັ້ນໄປ ມາຮອດເຮືອນພໍ່ອີໜູໃນເຊໂນນີ້ ໃນສະໜາມໄຊນີ້ ເພິ່ນກໍຖອກອອກມາແລ້ວ ບັດນີ້ຖອກໃສ່ກະໂຕກ ມາປັນກັນ ຕົວເອງກໍນັ່ງ ອັນພໍ່ທວງນີ້ແຫຼະລາວ ເອົ້າ ໝໍນັ້ນເດ້ ອັນພໍ່ແຫຼເດ້ລາວ ອ້າວ ມັນບັດຊິເລື່ອຍໄມ້ນຳເຮົາບໍ່ ພໍ່ອູ້ມໄດ໋ອັນນີ້ນະ ເອີ ບັດຊິໄປປັນໃຫ້ມັນໄດ້ບໍ່? ອ້າວ ບໍ່ປັນໃຫ້ເຈົ້ານະບໍ່? ເອີ ບໍ່ປັນໃຫ້ເຮົາ ຂອງເຮົາໄປຫາແປງວິທະຍຸແປງໂມງ ບໍ່ປັນກໍຢ່ານະ ທົກໄວ້ວ່າຊິອັນນັ້ນຈັງອີກ ປັນແລ້ວ ແລ້ວກໍປຶບປັບລົງເຮືອນໂລດແຫຼະ. ອັນເພິ່ນຜູ້ບໍ່ປັນນະ ຈັບເອົາເລື່ອຍແລ້ວກໍເມືອແລ້ວ ໂຢ ເອົາກະໂຕກມາເບິ່ງດູວ່າ ກະໂຕກມາ ຖອກລົງຢູ່ເງິນ 300 ເນາະ ໂຕນັ້ນຈັ່ງຊັ້ນແຫຼະ ເຊື່ອງໝູ່ແລ້ວໄດ໋ ບາດນີ້ເພິ່ນຜູ້ບໍ່ປັນໃຫ້ເຮົານະ ເຊື່ອງໝູ່ ຕົວະໝູ່ວ່າບໍ່ໄດ້ເງິນໄດ້ຄຳ ບັດໝູ່ປັນແລ້ວ ຖອກອອກມາໃຫ້ໝູ່ເບິ່ງ ອ້າວ ຄັນເຈົ້າປັນຂ້ອຍ ຂ້ອຍກໍຊິປັນເຈົ້າວ່າ ບັດຊິອັນນັ້ນພຽງເຈົ້າວ່າບໍ່ປັນ ຂ້ອຍໄປຫາແປງວິທະຍຸແປງໂມງ ເຈົ້າບັດຊິມີເປັນຫ່ວງຫຍັງກັບຂ້ອຍ ກໍເອົາໃຫ້ພໍ່ທວງຫັ້ນ 5 ກີບ ໃຫ້ໝໍລ້ວນອີກ 5 ກີບ ເອີ ຄືເພິ່ນນັ້ນໄດ້ຜູ້ 5 ກີບ ໄດ້ເງິນ 20 ກີບ ສີ່ຄົນ ເຂົາໄດ້ຜູ້ 10 ບັດນີ້ ຕົວເອງເອົາໃຫ້ຜູ້ຫ້າອີກບັດນີ້ ຊິເວົ້າອັນໃດຊັ້ນ? ຜູ້ບໍ່ປັນເຈົ້າລະບໍ່ໃຫ້ເນາະ ບໍ່ໃຫ້ແລ້ວ ບັດນີ້ເງິນກີບອີກບັດນີ້ ເອີ ໃຫ້ອັນເຂົາອີກຜູ້ລະ 500 500 ກີບບັດນີ້ ໂອ້ຍ ຈຸ່ມເທິງເວົ້າເມືອນຳທາງ 500 ກີບແຕ່ກີ້ມັນຊື້ໄດ້ຫຼາຍອັນ ເລີຍ ຕາຍກໍເວົ້າ ຊື້ໄດ້ຮອດຄວາຍ 500 ແຕ່ກີ້ເນາະ ຊັ້ນນາ ເລື່ອງອັນນີ້ນັ້ນ ໂຢ ເຮົາໄປແປງວິທະຍຸແປງໂມງເຂົານັ້ນ ຮີບອັນ 500 ເນາະ ເອີ ຮີບໂອເດນັ້ນ ຢູ່ໃນເຮືອນເຮົາປະດອກ ເຮົາບໍ່ໄດ້ເອົາມານຳ ເຮົາປະກັນກັບແມ່ ມັນຍາກເທົ່າໃດເພື່ອຈະໄດ້ເປັນພັນແຕ່ກີ້ເນາະ ໂອ້ຍ ຊ່ຳຫາ ຈົນຕີນຢຽບລົງຈັ່ງໄດ້ໃສ່ກະແຈ ອັນເງິນນັ້ນໃດ ຈັກໜ້ອຍຈັກຫຼາຍແລ້ວ. ແຕ່ວ່າຟັງເບິ່ງຊະກ່ອນ ມັນຍາກຫຼາຍ ກໍຊິຂຶ້ນໄປບ້ານນີ້ຈັກມື້ຈັກໃດ ຂຶ້ນໄປຫຼິ້ນນຳອັນໝູ່ຄືເລື່ອງອັນ ຊິຍັງຢູ່ດອກ ຊິບໍ່ຕາຍເບິດດອກ. ເອົາ ຊິຈື່ກັນຢູ່ບໍ່ ໂຕໄປນີ້ ບໍ່ໄດ້ໄປ ເຮົາກໍຖາມຫາເນາະ ຂອງແນວເຮົາຈື່ເຂົາຢູ່. ຄືກັນກັບບ້ານໜອງເປັດນີ້ແຫຼະນີ້ ບ່າວຊົມພູນີ້ ໝໍຊົມພູນີ້ກໍເຮົານີ້ສູດມານີ້ ສີ່ມື້ຮອດບ້ານປັບນີ້. ຢູ່ໜອງເປັດນີ້ເນາະ ໜອງເປັດອັນນາກະປົງນີ້ນານີ້. ເອົາຮູບມາໃຫ້ເຈົ້າສູດນີ້ ແມ່ນຄັນຕາຍກໍແມ່ນຮູ້ຈັກບໍ່? ຈັກຫັ້ນແຫຼ້ວ. ຄັນບໍ່ຕາຍແລ້ວແມ່ນກໍຮູ້ຈັກອີກ. ຮູ້ຈັກ ຕາຍກໍຮູ້ຈັກ ຍັງຮູ້ຈັກ. ຂາຍແພງບໍ່? ອັນນີ້ເດີນີ້ ກໍຊິສູດໝໍຊົມພູນີ້ເປັນຈັ່ງຊີ້. ດຽວໆໆ ເລື່ອງອັນນີ້ ຊິຖາມເລື່ອງຄ່າຂາຍ ມັນແພງບໍ່ຄ່າຂາຍ? ເອົາ 650,000 650,000 ພັນໜຶ່ງນະເນາະ. ຢາກມາຫຼືບໍ່ມາກໍແມ່ນຕ້ອງເສຍ 650,000. ເອົາແລ້ວ ຂອງຂາຍສູດເຮົາເນາະ ຄັນບໍ່ຢາກເສຍກໍບໍ່ສູດ. ມັນ ເຈົ້າມີທາງເລືອກຢູ່ເນາະ. ໝໍຊົມພູນີ້ ອັນນ້າບ່າວມັນກໍຢູ່ໃນໂຮງໝໍກຸ່ມນີ້ເດ້ນີ້. ບ່າວຫຍັງກໍລືມຊະນີ້. ມື້ນັ້ນລະໄປເຂົ້າໂຮງໝໍ ແມ່ເຖົ້າເຮົານີ້ ແມ່ເຖົ້າອັນບ້ານໂນນມ່ວງນີ້ ໄປເຂົ້າໂຮງໝໍແລ້ວ ຢູ່ຄົນລະຫ້ອງກັບເຂົານະ. ມື້ແລງມາແລ້ວໄປຫຼິ້ນນຳກັນເນາະ. ໂດຍ ແລະຕົວເອງເວົ້າ ບໍ່ເຮີ້ຍ ໃຜບໍ່ຢາກສູດ ອັນໃຜປະລູກປະເມຍລະມາເດີ ເຮົາຊິສູດໃຫ້ວ່າ. ໄດ້ບໍ່? ເຂົາໄດ້ ວ່າ ກັບຄົນຈະພັດຈະພອຍໄປຫັ້ນເດ້. ຮູບມັນກໍຍັງຢູ່ໃນເຮືອນນີ້ ຮູບບັກຊົມພູນະ ແຕ່ອາຍຸມັນ 7 ປີ ເຂົ້າໂຮງຮຽນ ເຂົາຖ່າຍຮູບນັ້ນ. ບາດນີ້ແລ້ວກໍ ອັນນັ້ນແຫຼະບາດນີ້ ເວົ້າອີ່ຫຼີບໍ່ ເຂົາວ່າລູກຂ້ອຍນີ້ ອັນພໍ່ມັນກໍນາຍຄູ ໝໍຊົມພູນັ້ນ ລູກຂ້ອຍນີ້ລາວວ່າໄປ 7 ປີແລ້ວບໍ່ເຫັນລາວ ຈັກຕາຍຈັກຫຍັງລາວວ່າ ບໍ່ເຫັນໜ້າເຫັນຕາ. ເອົາມາໂລດວ່າ ມາສູດ ຂ້ອຍນີ້ຊິສູດໃຫ້ວ່າ ຊື່ເຈົ້າແນວໃດ ຊື່ແນວນັ້ນ ຢູ່ບ້ານນັ້ນບ້ານນັ້ນ. ກໍມາແຕ່ໂຮງໝໍ ກໍຊິປະມານວ່າສີ່ຫ້າມື້ ກໍຖຽງອັນນີ້ແຫຼະນີ້ ຖຽງນີ້ ໃນຄອກງົວນີ້ຖຽງເຮົາ. ເຂົາກໍຂີ່ລົດມາແຕ່ເຊໂນພຸ້ນແຫຼະເນາະ ຂີ່ລົດໄຖນັ້ນ ເຫັນລົດໄຖຄົນເຕັມລົດບຶ້ມມາ. ເຂົາມາຫຍັງນີ້ ມາຮອດແລ້ວ ຂອງຜູ້ໄທເນາະ ບ້ານໜອງເປັດ ພີເລີ ພີເລີ ນີ້ບໍ່ເທງຈານກ່ອນ ວ່າ ເຂົາກໍລົງມາແລ້ວ ເຂົາກໍ ເອົ້າ ສູດໄດ້ອີ່ຫຼີບໍ່? ເອົາ ກໍໄດ້ອີ່ຫຼີແລ້ວ ໃຜຊິວ່າບໍ່ໄດ້ວະ. ມາກໍຕັ້ງເຫຼັ້ມຕັ້ງຄາຍໃຫ້ຄັກແນ່ ແລ້ວກໍສູດ ເອົ້າ ພັດສີ່ມື້ເດີ ຖ້າບໍ່ມາແລ້ວກໍພັງເຈັດອີກມື້ອີກ. ໄດ້ແຕ່ສາມມື້ ບໍ່ຮອດສີ່ມື້ ໝໍນີ້ຮອດບ້ານປັບ. ນັ່ງຄຸຍກັນແມ່ນບໍ່ອຶດແຕ່ຜູ້ຊອດເຂົ້າເນາະ. ໂອ້ຍ ກໍວັດນີ້ແຫຼະ ຈັ່ງວ່າ ລາງເທື່ອເຮົາກໍໂທຫາ ລາງເທື່ອເຮົາກໍບໍ່ໂທໃສ່ຊ້ຳ. ຄັນຢາກມີວຽກກໍໂທມາກ່ອນເນາະ. ເອົາແລ້ວ ຄັນບໍ່ມີວຽກ 696 ເບີໝໍນີ້ 696 ຢູ່ໃສກໍ ອັນນີ້ ລືມລະ ໝໍນີ້ນັ້ນສົງໄສ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ ສົງໄສຢາກອັນຖາມມັນເລື່ອງເງິນນີ້ແຫຼະ ອັນນີ້ນະ ເກົ້າໜ້າເກົ້າຫຼັງນີ້ ບໍ່? ເກົ້າໜ້າເກົ້າຫຼັງແຫຼະ ເບິ່ງຊິໂທໃສ່ຊະ ພໍອັນນັ້ນດອກ. ຖາມ ພໍໂທມານີ້ກວ່າເນາະ. ຊັອດເອົາຢູ່ເດ. ໂຕຢາກຖາມໝູ່ ແລະຖາມບໍ່ຖາມບໍ່ເປັນ ໂທມາ ລາງເທື່ອກໍບໍ່ຮັບອີກກໍມີໃດ໋. ເຈົ້າຫັ້ນໃດ໋ ອັນເຂົານັ້ນ. ຟັງເບິ່ງ ອັນນີ້ມັນຊິຮັບບໍ່ຫຼືໃດ. ຊັອດມາແລ້ວນີ້ເນາະ. ອັນນີ້ນັ້ນ ຫົກໜ້າຫົກຫຼັງ ອັນນີ້ເຂົາຢູ່ທາງກາງ ອັນນີ້ນະ. ຫັ້ນ ເຫັນບໍ່ນີ້ ຖ້າທີ່ວາງສາຍແລ້ວກໍໄປໂລດເບາະ. ຄືວ່າວາງກິນນີ້ເນາະ. ເວົ້າບໍ່ໄດ້ກໍເຫຼືອໂພດ ລາງເທື່ອກໍບໍ່ຮັບ ເນາະ. ຈັດການຄືແລ້ວກໍມີເດ້ ຄົນແນວໃດກໍບໍ່ຈັກນີ້ເນາະ. ມີຄົບໃບຫູໝຸ່ນເບິດແລ້ວນີ້ນະ. ຫັ້ນ ເຫັນບໍ່ ທຳມະດາຊິຮອດໃສກັນຍ່າງກໍດີ ຊິວ່າ ອັນນີ້ ເຂົາຫຍອກເຈົ້ານະມາ ອັນນີ້ບໍ່ມີຄົນຮັບສາຍ ຕັ້ງກວນເຈົ້າອີ່ຫຼີ. ຊິວ່າໄດ້ ຫຼາຍໆຄົນແຫຼະ ຫາກເຄີຍເຫັນໝໍນີ້ໂທມານີ້ ຈັ່ງວ່າ ຊິເວົ້າພື້ນສູ່ຟັງເລື່ອງການໄປການມາ ການນັ້ນການນີ້ນີ້ ກໍບໍ່ແມ່ນອັນນັ້ນໃດ໋. ອັນຂຶ້ນໄປອັນບ້ານນາພິລານີ້ ອັນນັ້ນເຜິ້ງນັ້ນ ຮອດຍາມແລ້ງ ແຕ່ປີນີ້ຊິຂຶ້ນໄປປີນີ້ ເຜິ້ງ ມັນຢູ່ຕາມຜານັ້ນ. ຢາຍປານນີ້ປານພຸ້ນ ຮັງມັນໃດ ຮັງມັນ ຫາກບໍ່ແມ່ນອັນ ບໍ່ແມ່ນຮັງດຽວດອກ ມັນແປວ່າຮັງນີ້ຕໍ່ກັນໄປຫັ້ນນາ. ໂອ້ ໄປຮອດແລ້ວມັນຂຶ້ນບໍ່ໄດ້ ຂຶ້ນຜານັ້ນ ເວັ້ນຈາກແຕ່ຜູ້ເຂົານັກໄມ້ນັກຕອກ ແລ້ວເຂົາຕໍ່ໄມ້ເຮ້ຍນັ້ນມັດ ເອົາເຄືອມັດ ມັດໃສ່ກັນ ແລ້ວເຮັດຫົວກະໄດຂຶ້ນໄປນັ້ນໄດ້. ໄປແລ້ວ ຖ້າເຮົາໄປເອົາກັບໝໍກັບມີກັບສ່ຽວນີ້ ເອົາເຜິ້ງ ອັນນີ້ບໍ່ແມ່ນເອົາອັນນັ້ນ ບໍ່ແມ່ນເອົານ້ຳເອົາຫຍັງ ມັນເອົາກັບຕົວເຜິ້ງນະ ເອົາຕົວຮັງມັນ. ໄປແລ້ວເອົາໄມ້ເຮ້ຍນີ້ ກໍໄມ້ເຮ້ຍບໍ່ໄດ້ອຶດເດ້ ໄມ້ເຮ້ຍຕາຍນະ. ຢາຍຕາມຕີນຜາແລ້ວຢາຍໄປເບິດແລ້ວ ມັນ ຢາຍເຮັດຫຍັງ? ຈູດບັດນີ້ ຈູດໄມ້ນັ້ນ ມັນກໍຂຶ້ນລອບເດ້ແມ່ນບໍ່? ມັນກໍຢາດລົງມາ ອັນເຜິ້ງນັ້ນ. ຮັງຮ້າງມັນນະບໍ່? ຮັງມັນບໍ່ໄດ້ຮ້າງ ກໍມັນກໍຢາດລົງມາ ມັນປົບນີ້ແຫຼະແມ່ມັນ. ເອົາ ມັນກໍເປື່ອຍແລ້ວແມ່ນບໍ່ເຜິ້ງ? ແມ່ນແລ້ວ ມັນພໍຄວາມຮ້ອນເນາະ. ມື້ເຊົ້າມາແລ້ວກໍໄປແລ້ວ ໄປແລ້ວກໍໄປຂູດເອົາໜໍ່ໄມ້ແລ້ວ ເຫຼືອງຫູເຮີຢູ່ແລ້ວບັດນີ້. ໄດ້ເປັນອັນຊອບຜຸຍພຸ້ນໃດ ບໍ່ໄດ້ໜ້ອຍໃດ. ພຸ້ນບໍ່ດຽວນີ້? ບັດນີ້ມີຈະຫຼວດຄັນໜຶ່ງຕົກຢູ່ໃນອັນພູນັ້ນ ຜາພີລາງ. ຈະຫຼວດອັນນີ້ແລ້ວ ແລະເຂົາວ່າ ເຂົາຈ້າງຂ້ອຍສາມຫາງ ຄືໄປເອົາອັນຈະຫຼວດອອກ ອັນເອົາບົມອອກແຕ່ພື້ນຈະຫຼວດນັ້ນ. ເອົາໄດ້ບໍ່ ເຂົາວ່າ. ເອົາເປັນຫຍັງວະ ຂ້ອຍຊິຂຶ້ນໄປເອົາໃຫ້ວະ. ເອົາຫຍັງຫັ້ນນະ? ເອົາອັນ ເອົາບົມອອກນັ້ນ ອອກແຕ່ພື້ນນັ້ນ ມັນບໍ່ໄດ້ແຕກເດ້ ມັນຢູ່ໃນພື້ນມັນນີ້ເດ້ນີ້ ສອງລູກນີ້. ບົມບີນຳບໍ່ຕຸ? ບົມໃຫຍ່ອີ່ຫຼີແລ້ວ ບັກ 500 ປອນແລ້ວ. ຂອງແນວມັນຢູ່ໃນທ້ອງຈະຫຼວດ ມັນຊິໄປຖິ້ມໃສ່ອັນນັ້ນແຖວເໜືອນີ້ເດ້. ມັນລະ ເຂົາຍິງຖືກຊະກ່ອນ ມັນລະຕົກກ່ອນ ຍຸນນັ້ນ. ໂອ້ ມັນລະຕົກລົງມາແລ້ວມັນບໍ່ແຕກບາດນີ້. ບໍ່ແຕກເນາະ. ຂອງອັນໂຕມັນດຶງແກັບມັນນັ້ນບໍ່ອອກນັ້ນ ມັນຊັກແກັບມັນຫັ້ນເດ້ ມັນຢູ່ໃນຫັ້ນນະ ກະນວນມັນນະ. ຂຶ້ນໄປແລ້ວເຮົາກໍເບິ່ງຢູ່ ກວ່າໄດ້ໝໍນີ້ ຊ່ຳລຳອັນນີ້ແຫຼະ ລຳມ່ວງ ຊ່ຳລຳພ້າວແລ້ວ ຍາວກໍຊິວ່າງວ່າ ກວ່າພວກນີ້ພຸ້ນລະ. ອັນນັ້ນນັ້ນ ຫາກມີສົບໃດ໋. ແປວ່າເວລາມັນ ນີ້ໆ ມັນກອດແມ່ນວ່ານີ້ແຫຼະນີ້ ກອດອັນ ກອດບົມນັ້ນ ບັດເວລາເຮົາ ມັນມີດອກອັນແນວຢຽບ ເຮົາແບບເຮົາຢຽບພະແລງລົດນີ້ແຫຼະ ຢຽບຈົນວ່າມັນອ້າອອກໂລດບັດນີ້ ຕົກໂລດ. ເຮົາລະໄປເບິ່ງກວດກາເບິ່ງໄດ້ແລ້ວ ເອົາບັກຫີນມາ ບັດນີ້ຫີນກໍບັກໃຫຍ່ແຕ່ແລະ ຊ່ຳຫົວ ຊ່ຳຫົວ ແລ້ວມັນກໍເລຍຕາມອັນທ້ອງຍົນນັ້ນແຫຼ້ວ. ຢາຍອັນນັ້ນນະ ຊິເຂົ້າໄປເອົານຳບໍ່? ເຮົາກໍໄຂປະຕູແລ້ວນະ ອັນນັ້ນອາເມລິກາໄດ້ຂັບໄດ໋ ບໍ່ຕາຍໄດ໋. ເຂົາກໍເອົາເມືອບ້ານເມືອງເຂົາພຸ້ນແຫຼະ ຫວຽດນີ້ເອົາເມືອ ຈັກເມືອຂ້າຢູ່ພຸ້ນ ໃຜຈັກນຳເຂົາ. ບັດນີ້ແລ້ວກໍປະຕູກໍໄຂປາງ່າງ ເຂົ້າໄປແລ້ວບັດນີ້ ເອົາອັນນັ້ນໃຫຍ່ໃສ່ຕາມອັນນັ້ນລູກບົມນັ້ນ ລຽນກັນໄປແຫຼະ. ບາດນີ້ຂຶ້ນໄປຕົວກັນ ແນວໃດກໍແນວແລ້ວວ່າ ຢຽບຂອງແນວວ່າອັນຕັດແລ້ວອັນສາຍໄຟມັນນັ້ນ ໂຕມັນອັນຊິພາແຕກນັ້ນ ອັນຄີມມັນອັນນັ້ນນະ ໜີບຕັບບາດດຽວໂລດນີ້ ຂາດປູດໂລດແລ້ວກໍແລ້ວແຫຼະບັດນີ້ ກໍໄປຢຽບຫັ້ນ ຢຽບນີ້ລະຢຽບນຳມັນຍຸນນັ້ນແຫຼ້ວ ຢຽບໄປຕົວໜຶ່ງໂລດ ມັນໂລດອ້າອອກໂລດບັດນີ້ ອັນແນວມັນຊິອັນ ແນວມັນຊິລະເບີດນຳບໍ່? ບໍ່ແລ້ວ ອັນໂຕມັນປະປ່ອຍອັນລູກອັນບົມລົງນັ້ນ ອ້າໂລດກະລຶບລົງຫັ້ນໂລດບັດນີ້ ອ້າວ ຕົກລົງອັນໃສ່ໝາກຫີນນັ້ນ ຢຽບເບິ່ງນີ້ກະລຶບລົງຫັ້ນບັດນີ້ ຮີບມາຕົວເອງວ່າ ຮ້ອງເອົາຊຸເພິ່ນນັ້ນ ມາແລ້ວກໍ ອັດເອົາ ຫາມອອກໄປແລ້ວບັດນີ້ ຫາມອອກໄປປານນັ້ນແລ້ວກໍ ໝໍຄຳມີກໍມັນຫັນນັ້ນຫົວມັນອອກມາ ອັນແກັບມັນພໍດີຊ່ຳອັນນີ້ແຫຼະ ນ້ອຍໃຫຍ່ນັ້ນ ອັນແກັບມັນໃນນັ້ນ ເຫຼືອງຄືຄຳນີ້ ອັນແກັບອັນຢູ່ໃນບົມນັ້ນ ມັນຫັນອອກມາແລ້ວນັ້ນ ປາດເທ້ວ່າ ເຮັດຈັ່ງໃດເຮີ້ຍ ຈູດ ພາກັນຈູດ ຂົນໄມ້ເຮ້ຍອອກມາແລ້ວກໍ ໂຍກງູນຫີນຈຳເຮືອນຈຳເຮືອນນີ້ ມັນຊິນ້ອຍບໍ່? ແຕກເບິດ. ອັນໃດ? ລະເບີດບໍ່? ລະເບີດຫີນນະບໍ່? ເອົາແລ້ວ ລະເບີດສອງລູກນັ້ນ ແລ້ວກໍເອົາໃສ່ຫັ້ນ ແລ້ວກໍຈູດໄມ້ເຮ້ຍມັນບໍ່ ມັນກໍລາມເຂົ້າ ລາມເຂົ້າແລ້ວ ຄົງບໍ່ແມ່ນຊິຈູດໃສ່ກະໂຕບ່ອນມັນຢູ່ໂລດ ມັນລາມເຂົ້າມາແລ້ວມັນກໍ ໂຢ້ວ ຟັງສຽງມັນລະເບີດ ຈັກຊິແມ່ນພຽງ ປຶ ອັນໄມ້ເຮ້ຍນັ້ນຈົນບໍ່ຍັງຈັກອັນ ມັນຕີອອກຈັກໄປທາງໃດເບິດ ປາດເທ້ ບັດນີ້ຊຸມຢູ່ທາງບ້ານນີ້ວ່າແຕ່ເຮົາຕາຍເບິດແລ້ວ. ປະຕູກໍບໍ່ທຳມະດາແລ້ວເນາະ ປະຕູເນາະ ກະຈຳເກັບກູ້ລະເບີດໄດ້ເນາະ ໄດ້ ບໍ່ທຳມະດາ ຕາຍເບິດແລ້ວເຂົາວ່າ ຊຸມນັ້ນຕາຍເບິດແລ້ວ ໂຍ ເຂົາແລ້ວໄປມ້າງເອົາອັນຍົນນັ້ນ. ເຂົາມ້າງເອົາຍົນໄປຂາຍບໍ່? ເອົ້າ ບັດຊິໄປຂາຍພຽງເອົາມາຕີອັນຄຸນີ້ຂາຍ ມັນກໍຫາບໜຶ່ງຫຼາຍປານໃດ ຂາວນັ້ນ ມັນຈະເປັນຈັກ 100 200 ໜ່ວຍ ອັນຄຸນັ້ນ ພວກເສດເຫຼັກ ຄຸໂລປີນຽມນັ້ນ ຂອງໂລປີນຽມມັນຍົນນັ້ນ ໂອ້ ເຂົາຈະມາຕີບາດນີ້ ໂອ້ ຍ ຕົວເອງກໍໄດ້ຫາບໜຶ່ງ ມາ ນີ້ເຂົາເອົາໃຫ້ ເຂົາຕີແລ້ວເຂົາເອົາໃຫ້ ມາປະມ້ຽນໃນເຮືອນແມ່ແຫຼນີ້ຕະກີ້. ໂອ້ ຕະກີ້ມັນມີແຕ່ຄຸແບບກະແປງນະ ຕະກີ້ເນາະ. ແມ່ນ. ຫາບໜຶ່ງຈັກຫຼາຍປານໃດກໍບໍ່ຈັກ ເຂົານະຫົກຄົນຈ້າງເຮົານະ ຕົວເອງລະບໍ່ຈັກຫຍັງ ເອົາຕັ່ງມັນ ຕັ່ງມັນນັ່ງນັ້ນ ຕັ່ງມັນນັ່ງຂັບຍົນນັ້ນ ເບິດເທົ່ານັ້ນບ່ອນເອົານັ້ນ ເອົາກະແຈຫັນ ຫັນ ຫັນເອົາ ຂາຍມາ ມາຮອດເຊຕະໝວກ ຂາຍໃຫ້ເຂົາຊະ ຂາຍຈັກຂາຍຫຼາຍປານໃດເຂົານັ້ນ ຄືວ່າ 2000 ຫຼືເທົ່າໃດ 2000 ກີບນີ້ນະ ໂອ້ ເຂົາໄດ້ຕັງອັນຍົນແຫຼະເຂົາວ່າ ເຂົາເວົ້າໃນເຮືອນເຂົານະ ໂອ້ ກູເບິດເທົ່ານັ້ນ ຈັ່ງວ່າຢາກໄປຢາມເຂົາຢູ່ນີ້ນີ້ ຖ້າວ່າອັນໝູ່ເຮີຍເຊີຍຮັກເດີ ເຮົານີ້ລົງຄລິບກັບລູກກັບຫຼານນີ້ ຢູ່ບ້ານນາພີລາງນັ້ນ ຜາພີລາງນັ້ນ ໝໍຄຳມີນັ້ນ ສ່ຽວໝໍຄຳມີ ພໍ່ບັກອັນບຸນທັນນະ ຍັງຢູ່ບໍ່? ແລ້ວກໍອັນຕາແຊງຄອນນະ ຮູ້ຈັກແລ້ວຕາຍນະ ພໍ່ໝໍບຸນທັນນັ້ນ ຕາຍແລ້ວອັນນັ້ນນະ ຕາແຊງຄອນນັ້ນ ຕົວແຄບອັນນີ້ ກັບອັນສາວນັ້ນແຫຼະເຮີ້ຍ ສາວຫຍັງອັນເອື້ອຍໝໍນະນີ້ນະນາ ເຮົາກໍລືມແຫຼະ ເອົາຜົວແລ້ວບໍ່ ໄດ້ຈັກລູກຈັກຄົນແລ້ວ ລູກເຕົ້າດຽວນີ້ນະເນາະ ເຫັນຍັງຈື່ ຖ້າວ່າເຫັນນັ້ນ ຂ້ອຍຢູ່ໃນຄລິບໃນນີ້ ອ່ະ ພີ່ນ້ອງເອີຍ ທຸກຄົນເລົ່າເລື່ອງ ໂອ້ຍ ບໍ່ມີລູກມີເມຍດຽວນີ້ນະ ເລົ່າໄປເບິດພີ່ນ້ອງເອີຍ ຮະ ຄລິບນີ້ກໍຊິໄດ້ຈົບຄລິບລົງພີ່ນ້ອງເອີຍ ສ່ຳນີ້ລະເນາະພີ່ນ້ອງເອີຍ ເມື່ອຍລະ ມື້ນີ້ມາຫາຕຸກ້ອນ ຫາກະຖ່າຍໄດ້ຫ້າຄລິບພີ່ນ້ອງເອີຍ.